ພໍ່ເຖົ້າອັນນີ້ລາວອອກມາຂໍໂທດ, ລາວເປັນຮອງນາຍບ້ານ, ລາວບອກວ່າຮູ້ເທົ່າບໍ່ເຖິງການ, ແຕ່ຂ້ອຍເຊື່ອວ່າສັນດານລ້ວນໆ, ບໍ່ແມ່ນຮູ້ເທົ່າບໍ່ເຖິງການ. ຄັນຄົນຮູ້ເທົ່າບໍ່ເຖິງການ ແມ່ນວ່າເຮັດເທື່ອທີໜຶ່ງ ເທື່ອທີສອງກໍຄວນຈະຢຸດແລ້ວ. ອັນນີ້ລາວໄລ່ລ່າຂ້ອຍຕັ້ງແຕ່ຕອນສະໄໝທີ່ວ່າຂ້ອຍເຮັດຄລິບໃໝ່ໆ, ແມ່ນວ່າເວົ້າກ່ຽວກັບປະເດັນຄຳສັບອີສານ, ລາວບໍ່ມັກ ລາວບໍ່ພໍໃຈ. ເຄສນີ້ຄືມາດ່າຄົນທີ່ມາຊ່ອຍເຫຼືອປະເທດລາວ, ແທນທີ່ເຂົາມາຊ່ອຍເຫຼືອ ເຈົ້າເຮັດຫຍັງບໍ່ໄດ້ ຫຼືວ່າເຈົ້າໄປຊ່ອຍຫຍັງເຂົາບໍ່ໄດ້, ຄວນຈະຂອບຄຸນ ຫຼືວ່າຂອບໃຈເຂົາ ແລ້ວກະອວຍພອນໃຫ້ເຂົາຢູ່ລອດປອດໄພ ທີ່ເຂົາມາຊ່ອຍຄັ້ງນີ້, ບໍ່ແມ່ນໄປດ່າເຂົາ. ເຈົ້າຫັ້ນສົມຄວນທີ່ຖືກດ່າ, ເວົ້າຄວາມໝົດຊະ, ຂໍຊ້ຳເຕີມ. ໃຜທີ່ເປັນລູກບ້ານລາວ, ຂ້ອຍຂໍຖາມຄຳໜຶ່ງ, ຫຼືວ່າຄົນທີ່ຢູ່ໃນໝູ່ບ້ານ, ສູຢາກໄດ້ຄົນແບບນີ້ມາປົກຄອງໝູ່ບ້ານ ຫຼືວ່າເປັນຜູ້ນຳໝູ່ບ້ານຕິ? ຍົກໂທດໃຫ້ລາວ, ແຕ່ວ່າໄລ່ລາວອອກຈາກຕຳແໜ່ງ, ເອົາຜູ້ອື່ນ, ຜູ້ທີ່ສະຫຼາດສ່ອງໃສມາເຮັດແທນ. ເພາະປ່ອຍລາວໄວ້ ສັນດານລາວ ແລ້ວລາວກໍເຮັດຄືເກົ່າ, ຍົກມືຂໍໂທດ, ແຕ່ວ່າສັນດານໂດຍເລິກໆໃນໃຈລາວນະ ລາວບໍ່ພໍໃຈດອກ. ລາວນິໄສບໍ່ດີ, ເຖົ້າຈົນປານນີ້ຍັງບອກວ່າຮູ້ເທົ່າບໍ່ເຖິງການ, ມີແຕ່ຖ້າໄປຢ່າງດຽວແລ້ວ. ມີແຕ່ຖ້າຍົມມະທູດມາຮັບບໍ? ເຂົາເອີ້ນວ່າຫຍັງກໍ ຍົມມະທູດບໍ ຫຼືອີ່ຫຍັງຫັ້ນນະ, ມາຮັບເທົ່ານັ້ນແຫຼະ. ຍັງອີກຫຼາຍຄົນນະ ຜູ້ເຖົ້າທີ່ມັກຄອມເມັນແບບນີ້ຫັ້ນນະ. ຝາກໄວ້ໃຫ້ຄິດ, ຢ່າຄອມເມັນອີ່ຫຍັງສຸ່ມສີ່ສຸ່ມຫ້າ, ຖ້າວ່າບໍ່ມີວຽກເຮັດ ນັ່ງເຕັງໄຂ່ຫຳໄວ້ໂລດ.